ບາຍດີເນາະ, ມື້ນີ້ຈະມາແນະນຳວິທີການຝາກຖອນໂບຣກເກີ Exness ເນາະ ຜ່ານທະນາຄານລາວເນາະ, ເຊິ່ງເຮົາຣີເຄວດມາດົນແລ້ວວ່າເຮົາຢາກຝາກຖອນທະນາຄານລາວເນາະ ສຳລັບໂບຣກເກີ Exness ເນາະ, ແລ້ວກະຫວ່າງອາທິດກ່ອນເຂົາເຈົ້າເປີດຊ່ອງທາງການຝາກເນາະ, ແຕ່ວ່າຍັງບໍ່ທັນໄດ້ເປີດຊ່ອງທາງການຖອນ. ສຳລັບອາທິດນີ້ເຂົາເປີດໃຫ້ເທິງຝາກເທິງຖອນໄດ້ແລ້ວເນາະ, ສະນັ້ນ ຂ້າພະເຈົ້າຈະມາແນະນຳວິທີການຝາກຖອນເນາະ ວ່າເຮົາຈະຝາກຖອນແນວໃດເນາະ ຜ່ານບັນຊີລາວເນາະ. ຝາກຖອນ Exness ນີ້ ມັນຈະໄລ່ແຕ່ສະກຸນເງິນໂດລາເນາະ ເຊິ່ງປັດຈຸບັນເຮົາສາມາດເປີດບັນຊີສະກຸນເງິນຕາຢູ່ໃນແອັບ BCL One ໄດ້ແລ້ວເນາະ, ໂດຍບໍ່ຈຳເປັນຕ້ອງໄປທະນາຄານເນາະ, ກໍເຊິ່ງສາມາດເປີດໄດ້ເນາະ, ກໍຖືວ່າບໍ່ມີບັນຫາເນາະ. ໂອເຄ ເຮົາມາເລີ່ມຂັ້ນຕອນການຝາກກັນເນາະ. ສຳລັບໃຜທີ່ມີບັນຊີ Exness ແລ້ວເນາະ ແລ້ວກະໂຫຼດແອັບພລິເຄຊັນ Exness ເຂົ້າມາໃຊ້ແລ້ວເນາະ, ແອັບກໍຈະປະມານນີ້ເນາະ. ສຳລັບໃຜທີ່ຍັງບໍ່ທັນໄດ້ເປີດບັນຊີ ກໍສາມາດເປີດບັນຊີ ສະແກນ QR code ທີ່ຂຶ້ນນີ້ເນາະ. ອັນນີ້ຈະມາແນະນຳວິທີການຝາກຖອນເນາະ. ໜຶ່ງ ເຮົາເຂົ້າມາໃນໜ້າແອັບ Exness ຂອງເຮົາ ຈະເຂົ້າມາໃນໜ້ານີ້ເນາະ ໜ້າບັນຊີເນາະ. ເຮົາກໍເລືອກບັນຊີທີ່ເຮົາຕ້ອງການທີ່ຈະຝາກເນາະ, ນີ້ກໍຄືບັນຊີ ໃນກໍລະນີມັນມີບັນຊີດຽວເນາະ, ຄັນມີບັນຊີເຮົາກໍສາມາດສະຫຼັບຫຼາຍບັນຊີໄດ້ເນາະ. ງ່າຍໆເດີເນາະ, ກົດປຸ່ມຝາກເງິນບ່ອນນີ້ເນາະ, ຄັນເປັນພາສາອັງກິດກໍ deposit ເນາະ, ກົດເຂົ້າໄປເນາະ. ຈະເຂົ້າໜ້າຕ່າງນີ້ເນາະ, ແລ້ວວິທີການຊຳລະເນາະ ບ່ອນນີ້ເນາະ, ມັນຈະມີໃຫ້ເຮົາເລືອກຫຼາຍຢ່າງເນາະ, ເຮົາເລືອກ Bank Transfer ລາວ ບ່ອນນີ້ເນາະ. ເລືອກເຂົ້າໄປເນາະ, ແລ້ວກະໃສ່ຈຳນວນເງິນຢູ່ບ່ອນນີ້ ເປັນຈຳນວນເງິນທີ່ເຮົາຈະຝາກເນາະ. ຂັ້ນຕ່ຳມັນຈະແມ່ນ 20 ຫຼຽນ, ເຂົາປັບລົງແລ້ວ ແຕ່ກ່ອນເປັນ 50 ຫຼຽນເນາະ. ຂັ້ນຕ່ຳຈະແມ່ນ 20 ຫຼຽນເນາະ, ອັນນີ້ຂ້າພະເຈົ້າຈະໃສ່ 50 ຫຼຽນ ແບບນີ້. ຫຼັງຈາກໃສ່ແລ້ວກະກົດດຳເນີນການຕໍ່ ບ່ອນນີ້ເນາະ. ແລ້ວເຮົາມາເລືອກທະນາຄານເນາະ, ສັງເກດວ່າຊື່ເຈົ້າຂອງບັນຊີກໍຈະຕ້ອງເປັນຊື່ດຽວກັນກັບທີ່ເຮົາສະໝັກເນາະ, ຈະເອົາບັນຊີບຸກຄົນທີສາມມາຝາກບໍ່ໄດ້, ຕ້ອງເປັນບັນຊີເຮົາເອງ, ຊື່ຄືກັນ ສະກົດຄືກັນເນາະ. ເຮົາສັງເກດຊື່ບ່ອນນີ້ເນາະ, ແລ້ວກະເລືອກທະນາຄານເນາະ, ເຊິ່ງປັດຈຸບັນມັນມີສອງທະນາຄານໃຫ້ເຮົາເລືອກແຫຼະ ເທິງຝາກເທິງຖອນເນາະ. ອັນນີ້ຈະເລືອກເປັນ BCL Bank ເນາະ. ແລ້ວກໍໝາຍເລກບັນຊີເນາະ, ໝາຍເລກບັນຊີທະນາຄານຂອງເຮົາເອງນັ້ນເອງເນາະ. ບັນຊີເງິນໂດລາເນາະ, ຢ້ຳວ່າບັນຊີເງິນໂດລາ, ແລ້ວກໍກົດດຳເນີນການຕໍ່. ຈະເຂົ້າມາໜ້າຕ່າງນີ້ເນາະ, ການຝາກຖອນນີ້ຈະບໍ່ມີຄ່າທຳນຽມເນາະ, ຈະແມ່ນຝາກຖອນຟຣີເລີຍ. ອັນນີ້ເປັນ ແລະກໍບໍ່ເສຍເລດ ເພາະມັນເປັນໂດລາເນາະ, ອັນນີ້ກໍຖືວ່າເປັນຂໍ້ໄດ້ປຽບເນາະ. ກົດຢືນຢັນເນາະ. ຫຼັງຈາກເຮົາກົດຢືນຢັນນະ ມັນຈະເຂົ້າໜ້ານີ້ເນາະ, ເປັນໜ້າລາຍລະອຽດບັນຊີປາຍທາງທີ່ເຮົາຈະໂອນໄປເນາະ. ເຂົາຢ້ຳວ່າຫ້າມເຮົາເຊຟບັນຊີນີ້ໄວ້ໂອນເນາະ, ໝາຍຄວາມວ່າເຮົາຈະຝາກທຸກຄັ້ງ ເຮົາຈະຕ້ອງມາເອົາບັນຊີຢູ່ໃນນີ້ເນາະ, ແລ້ວເຂົ້າຕາມຂັ້ນຕອນ ແລ້ວມາເອົາບັນຊີຢູ່ນີ້, ຫ້າມໂອນເລີຍເດັດຂາດເນາະ, ຈະຕ້ອງມາເອົາບັນຊີໃນນີ້ເນາະ. ມັນຈະບໍ່ໄດ້ຂຶ້ນ QR code ເນາະ, ມີແຕ່ວ່າເຮົາກັອບປີ້ ກົດບ່ອນນີ້ເປັນກັອບປີ້ເລກບັນຊີເນາະ. ກັອບປີ້ແລ້ວກໍໄປ BCL One ເຮົາເນາະ, ໄປໂອນເນາະ, ໂອນຕາມຈຳນວນນີ້ເປະໆເນາະ, ຫ້າມໂອນຜິດ. ຫຼັງຈາກເຮົາໂອນແລ້ວເນາະ, ໂອນແລ້ວ ແລ້ວກະແຄປຫຼັກຖານໄວ້ເນາະ, ແຄປຫຼັກຖານໄວ້ເນາະ, ແລ້ວກະເອົາຫຼັກຖານມາອັບໂຫຼດຢູ່ບ່ອນນີ້ເນາະ, ກົດບ່ອນນີ້ເນາະ, ເລືອກຄັງພາບ. ໂອເຄ ເລືອກນີ້ເນາະ, ຕ້ອງໂອນໃຫ້ມັນຖືກບັນຊີເດີເນາະ, ຢ່າໂອນຜິດເນາະ, ແລ້ວໃສ່ແລ້ວກໍກົດໄປ. ຫຼັງຈາກມັນຂຶ້ນແບບນີ້ເນາະ, ລໍຖ້າແປັບໜຶ່ງ ມັນຍັງອັບໂຫຼດເນາະ. ໂອເຄ ມັນຈະຂຶ້ນປຸ່ມຢູ່ບ່ອນລຸ່ມນີ້ I have paid ບ່ອນນີ້ເນາະ, ໃຫ້ເຮົາກົດ I have paid ບ່ອນນີ້. ໂອເຄ ມັນຂຶ້ນແບບນີ້ເນາະ, ກໍມີແຕ່ວ່າຖ້າມັນຂຶ້ນແບບນີ້ແລ້ວກໍມີແຕ່ປິດໄປເລີຍເນາະ, ປິດໜ້າຕ່າງນີ້ໄປເລີຍເນາະ, ຫຼືຈະກົດປຸ່ມຂຽວນີ້ກໍໄດ້ເນາະ, ມັນເຂົ້າມາໜ້ານີ້ເນາະ. ມີແຕ່ລໍຖ້າເນາະ, ເງິນມັນກໍຈະເຂົ້າ. ຖາມວ່າລົ້ນບໍ່ເນາະ, ອັນນີ້ລົ້ນຂຶ້ນກັບວ່າມັນຖືກຊ່ວງເວລາຕອນໃດເນາະ, ຫຼືວ່າມີການຝາກຖອນຫຼາຍປານໃດເນາະ. ອັນນີ້ເພາະວ່າມັນກໍຍັງເປັນແມນນວນຢູ່ເນາະ, ບໍ່ທັນອັດຕະໂນມັດເນາະ. ບາງຄັ້ງອາດຈະໄວ ບາງຄັ້ງອາດຈະຊ້າເນາະ, ແຕ່ວ່າທີ່ແນະນຳທີ່ສຸດກໍຄືເອົາເປັນເວລາທີ່ເຂົາເຮັດວຽກເນາະ, ເພາະວ່າເວລາກາງຄືນ ຫຼືວ່າໃນໂມງທີ່ເຂົາບໍ່ເຮັດວຽກ ເສົາອາທິດຈັ່ງຊີ້ ອາດຈະມີການຝາກຖອນຊ້າເນາະ. ແຕ່ວ່າຄັນໃນເວລາເຮັດວຽກນີ້ ກາງເວັນນີ້ ແມ່ນຈະ ປົກກະຕິແລ້ວມັນຈະໄວ ບໍ່ເກີນ 15 ນາທີ 20 ນາທີ ຫຼືວ່າ 5 ນາທີ 10 ນາທີ ແບບນີ້ເນາະ. ໂອເຄເນາະ, ເຮົາລໍຖ້າເງິນເຂົ້າເນາະ, ດຽວເຮົາຈະມາແນະນຳວິທີການຖອນກັນເນາະ. ໂອເຄເນາະ, ອັນນີ້ກະເງິນເຮົາເຂົ້າມາແລ້ວເນາະ, ຫຼັງຈາກທີ່ເຮົາ ລໍຖ້າປະມານ 10 ນາທີເນາະ 10 ກວ່ານາທີເນາະ ເງິນກໍເຂົ້າມາແລ້ວເນາະ ຕ້ອງຝາກໄປເນາະ. ບາດນີ້ເຮົາຈະມາແນະນຳຂັ້ນຕອນການຖອນເນາະ. ສຳລັບການຖອນເນາະ ກະແນ່ນອນເນາະ ຕາມຫຼັກການກໍຄືເຮົາຝາກທາງໃດ ເຮົາຕ້ອງຖອນທາງນັ້ນເນາະ. ໃນກໍລະນີນີ້ຝາກເປັນໂດລາຜ່ານທະນາຄານການຄ້າເນາະ ກະຕ້ອງຖອນໂດລາຜ່ານທະນາຄານການຄ້າເໝືອນເດີມເນາະ. ຖ້າວ່າເຮົາເຄີຍຝາກທາງອື່ນ ເຮົາກໍຕ້ອງຖອນທາງອື່ນໃຫ້ເບິດກ່ອນເນາະ ຄ່ອຍມາຖອນທາງນີ້ເນາະ ຄ່ອຍມາຖອນທາງນີ້ເນາະ. ແປວ່າຖ້າບໍ່ຢາກໃຫ້ຫຍຸ້ງຍາກເນາະ ຖ້າທ່ານໃຊ້ຕົວໃດກໍໃຊ້ຕົວນັ້ນໄປເລີຍເນາະ ມັນຈະບໍ່ຫຍຸ້ງຍາກເນາະ. ເພາະວ່າຫຼັກການເຂົາ ເຂົ້າທາງໃດກໍຕ້ອງອອກທາງນັ້ນເນາະ. ແລ້ວກໍແນ່ນອນເນາະ ບັນຊີກໍຕ້ອງເປັນບັນຊີດຽວກັບຕົວຝາກເນາະ ຈະເປັນບັນຊີອື່ນບໍ່ໄດ້ເນາະ ຈະເປັນບັນຊີຜູ້ອື່ນກໍບໍ່ໄດ້ເນາະ. ໂອເຄເນາະ ເຮົາມາກົດຖອນເງິນກັນເນາະ. ວິທີການຖອນ ກົດຖອນເງິນແບບນີ້ເລີຍເນາະ. ຫຼັງຈາກນັ້ນກໍຈະມາເລືອກວິທີການຊຳລະເງິນເນາະ. ຢູ່ອັນນີ້ກໍເລືອກເປັນ Bank Transfer Laos ນີ້ ບ່ອນນີ້ເນາະ. ແລ້ວກະຈາກບັນຊີເນາະ ກໍເລືອກບັນຊີທີ່ເຮົາຈະຖອນນັ້ນແຫຼະເນາະ. ເຮົາມີບັນຊີນີ້ເນາະ 50 ຫຼຽນ ແລ້ວກໍໃສ່ຈຳນວນໄປເນາະ ເນາະ ແລ້ວເລືອກດຳເນີນການຕໍ່ບ່ອນນີ້ເນາະ. ຊື່ທະນາຄານເນາະ ກໍເປັນ BCL Bank ເນາະ. ຄັນເຮົາຝາກທາງ LDB ກໍໃສ່ LDB ແລ້ວກໍໝາຍເລກບັນຊີທະນາຄານຂອງເຮົາຄືເກົ່າເນາະ. ແລ້ວກໍຊື່ເນາະ ຊື່ປົກກະຕິມັນກໍຈະຂຶ້ນອັດຕະໂນມັດແລ້ວ ເພາະວ່າມັນຕ້ອງແມັດກັບຊື່ໃນ Exness ເຮົາເນາະ. ໂອເຄ ເຮົາໄປແກ້ໄຂມັນເນາະ. ຫຼັງຈາກນັ້ນກໍກົດດຳເນີນການຕໍ່ ແລ້ວກໍກົດຢືນຢັນເນາະ ຈະຂຶ້ນແບບນີ້ເນາະ ໃຫ້ເຮົາກົດຢືນຢັນອີກເທື່ອໜຶ່ງເນາະ. ມັນກໍຈະຂຶ້ນວ່າລາຍການສຳເລັດແລ້ວເນາະ ກໍກົດປຸ່ມເຫຼືອງນີ້ເນາະ. ກໍມີແຕ່ລໍຖ້າເນາະ ລໍຖ້າເງິນເຂົ້າເນາະ ເງິນຈະເຂົ້າບັນຊີທະນາຄານເລີຍ. ກໍປະມານນັ້ນເນາະ ສຳລັບການຝາກຖອນ Exness ເນາະ. ແນະນຳວ່າການຝາກຖອນນີ້ຕ້ອງເບິ່ງໃຫ້ຊັດເຈນເລື່ອງຂອງບັນຊີເນາະ ເພາະວ່າຄັນໃສ່ບັນຊີຜິດມັນຈະເຂົ້າຍາກເນາະ. ອັນນີ້ຕ້ອງແນະນຳໄວ້ເນາະ. ກໍປະມານນັ້ນເນາະ. ສຳລັບໃຜທີ່ມີຄຳຖາມ ຫຼືວ່າຢາກສອບຖາມຫຍັງກໍສາມາດຄອມເມັນ ຫຼືວ່າອິນບັອກມາໄດ້ເນາະ. ແລ້ວກະໃຜທີ່ຢາກເປີດບັນຊີ Exness ເນາະ ສາມາດທີ່ຈະສະແກນ QR Code ຫຼືກົດລິງໃຕ້ວິດີໂອນີ້ເນາະ ເພື່ອເປີດບັນຊີໄດ້ເນາະ. ກະປະມານນັ້ນເນາະ.